ເຮົາມາອີກທາງດ້ານທິດຊົມວິວ ທາງດ້ານທິດເບື້ອງທິດຕາເວັນຕົກເນາະ ພໍ່ແມ່ພີ່ນ້ອງ. ວ່າເບື້ອງທິດຕາເວັນຕົກນີ້ ສິ່ງທີ່ເຮົາເຫັນທາງດ້ານໜ້ານັ້ນກໍຄືຖະໜົນລ້ານຊ້າງເນາະ. ຖະໜົນລ້ານຊ້າງຖືວ່າມີຄວາມທັນສະໄໝເນາະ ພໍ່ແມ່ພີ່ນ້ອງ. ເຮົາຈະເຫັນສິ່ງກໍ່ສ້າງ ຫຼືວ່າຄວາມສະອາດງາມຕາຂອງພື້ນຖານໂຄງລ່າງ ກໍຖືວ່າ ໂອ້ ງາມຫຼາຍ ຖືວ່າງາມຫຼາຍ ພໍ່ແມ່ພີ່ນ້ອງ. ຜູ້ໃດບໍ່ທັນຂຶ້ນເບິ່ງ ຫຼືວ່າຜູ້ໃດບໍ່ທັນຊົມເນາະ ຊິມາທ່ຽວນະຄອນຫຼວງກໍຕາມ ແຕ່ວ່າບໍ່ທັນມີໂອກາດຂຶ້ນມາ ກໍຢາກໃຫ້ທ່ານຂຶ້ນມາເນາະ ແລະທ່ານຈະບໍ່ຜິດຫວັງ ທ່ານຈະເຫັນຄວາມສວຍງາມຂອງເມືອງວຽງຈັນ ຕົວເມືອງວຽງຈັນເນາະ ກໍຖືວ່າງາມຫຼາຍ. ຕອນນີ້ກໍຖືວ່າການສັນຈອນຢູ່ຕາມຖະໜົນກໍລົດກໍຫຼາຍສົມຄວນເນາະ. ເຮົາຈະເຫັນຕຶກອາຄານຕ່າງໆ ຖືວ່ານັກທ່ອງທ່ຽວກໍໃຫ້ຄວາມສົນໃຈເນາະ ເມື່ອມາທ່ຽວສວນປະຕູໄຊ ກໍຈະພາກັນຂຶ້ນມາຊົມວິວທິວທັດ ຄວາມສວຍງາມຂອງຕົວເມືອງນະຄອນຫຼວງວຽງຈັນເນາະ. ຄິດວ່າໃນຕໍ່ໜ້າເນາະ ຫຼືວ່າ 5 ປີ 10 ປີຕໍ່ໜ້າ ເຮົາຈະເຫັນການປ່ຽນແປງຂອງເມືອງວຽງຈັນຫຼາຍຂຶ້ນເນາະ ຊຶ່ງຈະມີສິ່ງກໍ່ສ້າງ ຫຼືວ່າສິ່ງທີ່ທັນສະໄໝ ສິ່ງທີ່ອຳນວຍຄວາມສະດວກ ບໍ່ວ່າຈະເປັນຮ້ານຄ້າ ຫຼືຕຶກອາຄານ ສຳນັກງານ ຫ້ອງການຕ່າງໆ ກໍຈະເກີດຂຶ້ນຫຼາຍເນາະ. ໃນທີ່ສຸດເຮົາກໍຂຶ້ນມາຮອດຊັ້ນທີ 5 ເນາະ. ຊັ້ນທີ 5 ກໍຖືວ່າອາກາດເຢັນຫຼາຍ ພໍ່ແມ່ພີ່ນ້ອງ. ຊັ້ນທີ 5 ເຮົາກໍສາມາດຊົມວິວໄດ້ຄືກັນເນາະ ກໍຖືວ່າກໍເປັນລະບຽງຊັ້ນທີ 5 ດຽວເຮົາຈະໃຫ້ເບິ່ງເນາະ ພາບວິວທິວທັດ. ດຽວນີ້ເຮົາກໍຈະລ້ຽວລົງໄປ ເຮົາກໍຈະເຫັນວິວທິວທັດຂອງຕົວເມືອງວຽງຈັນເນາະ ຢູ່ເບື້ອງຖະໜົນໄກສອນພົມວິຫານເນາະ. ຖະໜົນໄກສອນພົມວິຫານກໍມີຢູ່ທີ່ປະຕູໄຊ ທອດຍາວໄປຈົນເຖິງຖະໜົນດົງໂດກເນາະ ຫຼືວ່າອອກສູ່ຖະໜົນ 13 ໃຕ້. ນີ້ເຮົາກໍຈະເຫັນສະພາບການສັນຈອນຂອງລົດເນາະ ເພາະວ່າຕອນນີ້ກໍເປັນເວລາ 16 ໂມງເນາະ ກໍຖືວ່າເປັນຊ່ວງເວລາທີ່ກຳລັງຈະເລີກລາເລີກການຂອງພໍ່ແມ່ປະຊາຊົນເນາະ ພະນັກງານລັດຖະກອນຕ່າງໆ. ເຮົາກໍຈະເຫັນບໍລິເວນດ້ານໜ້າກໍຈະເຫັນນ້ຳພຸເນາະ ອ່າງນ້ຳພຸ ອ່າງນ້ຳພຸເພິ່ນກໍຈະເປີດໃຫ້ຊົມ ເປີດສະແດງໃຫ້ນັກທ່ອງທ່ຽວໄດ້ຊື່ນຊົມຕອນເວລາ 5 ໂມງເນາະ ພໍ່ແມ່ພີ່ນ້ອງ ຕອນເວລາ 5 ໂມງຈົນເຖິງ 7 ໂມງ. ເຮົາກໍຈະພາທ່ານໃຫ້ເບິ່ງອີກດ້ານ ເພາະວ່າເວລາເຮົາຂຶ້ນມາປະຕູໄຊ ເຮົາກໍສາມາດຮັບຊົມວິວທິວທັດຂອງນະຄອນຫຼວງໄດ້ທັງສີ່ດ້ານເລີຍ. ເຮົາຈະໃຫ້ທ່ານໄປເບິ່ງຊົມໃນຫຼາຍໆດ້ານ. ເຮົາຖືວ່າຂຶ້ນມາທາງດ້ານເທິງກໍຈະມີລົມແຮງເນາະ ເຮົາກໍຈະສຳຜັດໄດ້ເຖິງລົມແຮງ ຖືວ່າອາກາດເຢັນເນາະ. ທາງດ້ານນີ້ກໍເປັນດ້ານທິດຕາເວັນອອກເນາະ ດ້ານທິດຕາເວັນອອກ ເຮົາກໍຈະເຫັນຄວາມສວຍງາມຂອງຕຶກອາຄານຕ່າງໆເນາະ. ສິ່ງທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນສຳນັກງານອົງການປົກຄອງນະຄອນຫຼວງວຽງຈັນເນາະ ກໍຖືວ່າມີຄວາມສວຍສົດງົດງາມເນາະ ຕັ້ງເດັ່ນສະຫງ່າປິ່ນໜ້າມາທາງປະຕູໄຊ. ອີກຢ່າງເຮົາກໍຈະເຫັນບັນດາຕຶກໂຄງການກໍ່ສ້າງຕ່າງໆເນາະ ກໍຖືວ່ານະຄອນຫຼວງວຽງຈັນ ເມື່ອທຽບ 10 ປີຫຼັງເນາະ 10 ປີຫຼັງກັບປັດຈຸບັນ ກໍຖືວ່າມີຄວາມແຕກຕ່າງກັນຫຼາຍເນາະ. ເຮົາຈະເຫັນຕຶກອາຄານປຸກສ້າງຂຶ້ນໃໝ່ ຖືວ່າແຕ່ລະຕຶກກໍມີຄວາມສູງ ແລະກໍມີຄວາມທັນສະໄໝເນາະ. ເຮົາຈະເຫັນການປ່ຽນແປງຂອງນະຄອນຫຼວງວຽງຈັນ ກໍຄືໄດ້ຮັບການສ້າງສາພັດທະນາ ແລະຈະເລີນເຕີບໂຕຂຶ້ນໄປເລື້ອຍໆເນາະ. ນີ້ກໍແມ່ນພາບບັນຍາກາດທັງໝົດເນາະ. ສ່ວນດ້ານນີ້ເຮົາກໍຈະເຫັນເຂດເສດຖະກິດວຽງຈັນເຊັນເຕີ ກັບເຂດເສດຖະກິດພາກຊັນເນາະ ກໍຖືວ່າເປັນເຂດເສດຖະກິດທີ່ຢູ່ໃກ້ໆຄຽງກັນເນາະ ກໍຖືວ່າກໍມີໂຄງການກໍ່ສ້າງຕຶກສູງຂຶ້ນມາເນາະ ກໍເປັນຕຶກກໍລະດັບ 30 ຊັ້ນເນາະ ກໍຖືວ່າເປັນອີກໜຶ່ງໂສມໜ້າໂສມຕາທີ່ເຮັດໃຫ້ນະຄອນຫຼວງວຽງຈັນເນາະ ມີສີສັນ ມີໃຫ້ເຫັນເຖິງການພັດທະນາ ເລີ່ມມີການເຕີບໃຫຍ່ຂະຫຍາຍໂຕຂຶ້ນໄປເລື້ອຍໆ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງໃນອີກສອງສາມດ້ານທິດ. ດ້ານນີ້ເຮົາກໍຈະເຫັນສິ່ງທີ່ຢູ່ທາງດ້ານໜ້າ ກໍແມ່ນສຳນັກງານນາຍົກລັດຖະມົນຕີເນາະ ກໍຖືວ່າເປັນການອອກແບບທີ່ສວຍງາມເນາະ ກໍຖືວ່າເປັນວິວທິວທັດທີ່ມີຄວາມສວຍງາມເດັ່ນສະຫງ່າເນາະ. ນອກຈາກນີ້ເຮົາກໍຈະເຫັນ ສິ່ງກໍ່ສ້າງຕ່າງໆ ຕຶກອາຄານຕ່າງໆ ພຸ້ນທີ່ທອດໄປຍາວໄກໆ ຕຶກສູງ ຖືວ່າສ້າງຂຶ້ນຫຼາຍເນາະ. ໂຊນທີ່ມີຕຶກສູງໆນັ້ນກໍແມ່ນສູນການຄ້າຕະຫຼາດຊາງຈຽງ.